ໃຜຢາກກິນຂອງຟຣີແລະນຳມາເດີ ສັ່ງໜຶ່ງໄດ້ສອງ ສັ່ງເຂົ້າເມນູໃດກໍໄດ້ ແຖມນ້ຳໄປເລີຍຈອກໜຶ່ງ. ບ່ອນນີ້ຈະເປັນຄາເຟເດີ ຕົບແຕ່ງສະໄຕມິນິມອລໂຄດງາມເລີຍ ຊື່ວ່າ Capsule Coffee and Chill. ຕັ້ງແຕ່ຮູ້ຈັກຄາເຟມາ ບ່ອນນີ້ໜ້າຈະເປັນບ່ອນແລກ ແລະກໍບ່ອນດຽວທີ່ເປີດໃຫ້ບໍລິການແຕ່ 8 ໂມງເຊົ້າຫາ 12 ໂມງກາງຄືນ. ກໍບໍ່ໄດ້ຢູ່ໃສໄກ ໃກ້ທາດຫຼວງ ໃກ້ປະຕູໄຊ ເຂົ້າຮ່ອມປີ້ງເປັດນາໄຊມາປະມານ 20 ແມັດ ຢູ່ເບື້ອງຊ້າຍມືເລີຍ. ບັນຍາກາດຮ້ານນີ້ດີແຮງ ຕົບແຕ່ງໄດ້ສວຍງາມ ມີທັງໂຊນທາງນອກ ແລະກໍໂຊນທາງໃນເດີ. ບໍ່ວ່າຊິຢູ່ທາງນອກ ຫຼືຢູ່ທາງໃນ ກໍມີມຸມໃຫ້ຖ່າຍຮູບເຕັມໄປໝົດ. ຢ່າລືມໄປນັ່ງຖ່າຍຮູບກັບນ້ອງໝີແດ່ເດີ. ມາເວົ້າເຖິງເລື່ອງອາຫານ ປົກກະຕິຂ້ອຍກໍມັກກິນລົດຈັດຢູ່ແລ້ວ ເສີບກະເພົາແບບເຜັດໆມາໃຫ້ຂ້ອຍແບບນີ້ແຮງຖືກໃຈຂ້ອຍໄປໃຫຍ່. ຖ້າໃຜບໍ່ມັກລົດເຜັດລົດຈັດກໍສາມາດບອກພະນັກງານໄດ້ເດີ. ພະນັກງານ ຫຼືວ່ານ້ອງໆນັກຮຽນສາມາດໄປກິນເຂົ້າສວຍຢູ່ນີ້ໄດ້ເລີຍເດີ. ກ່ອນກັບແນ່ນອນວ່າພວກຂ້ອຍກໍບໍ່ໄດ້ລືມຖ່າຍຮູບຖ່າຍຮອຍຄືກັນເດ້. ໃຜທີ່ຍັງບໍ່ທັນໄດ້ໄປເຊັກອິນລະໄປດ່ວນເລີຍ. ມຸມນີ້ລະເປັນມຸມທີ່ຂ້ອຍມັກທີ່ສຸດເລີຍ ຮູ້ສຶກວ່າຖ່າຍແນວໃດກໍດູດີ. ຖ້າວ່າໃຜຍັງບໍ່ຮູ້ວ່າຢູ່ໃສລະ ໂລເຄຊັນຂ້ອຍຈະໃຫ້ຢູ່ກ້ອງວິດີໂອນີ້ເດີ. ໄປເບິ່ງເອົາຢູ່ຄອມເມັນເດີ. ໃຜໄປລະບໍ່ຜິດຫວັງແນ່ນອນ.